ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ຕ້ອນຮັບການເຂົ້າຢ້ຽມອຳລາຂອງເອກອັກຄະລັດຖະທູດແຫ່ງສາທາລະນະລັດອິນເດຍປະຈຳລາວ. ຕອນເຊົ້າຂອງມື້ນີ້ທີ່ກະຊວງການຕ່າງປະເທດ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ດິນກາ ອັສທານາ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດອິນເດຍປະຈຳລາວ ໃນໂອກາດທີ່ສຳເລັດການປະຕິບັດໜ້າທີ່ການທູດຢູ່ລາວ. ທ່ານ ສະເຫຼີມໄຊ ກົມມະສິດ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຂອງທ່ານເອກອັກຄະລັດຖະທູດ ທີ່ໄດ້ມີການເຄື່ອນໄຫວຢ່າງຫ້າວຫັນໃນການສະໜັບສະໜູນ ແລະ ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງລາວ ແລະ ອິນເດຍ. ທ່ານຍັງໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ ທີ່ໄດ້ຮັບການພັດທະນາ ແລະ ເສີມຂະຫຍາຍເປັນກ້າວໆໃນຫຼາຍດ້ານ ຕະຫຼອດໄລຍະ 67 ປີຜ່ານມາ. ນອກນັ້ນ, ການນຳຂັ້ນສູງຂອງສອງປະເທດກໍໄດ້ມີການແລກປ່ຽນການຢ້ຽມຢາມເຊິ່ງກັນແລະກັນຢ່າງເປັນປົກກະຕິ, ລວມທັງໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນເຊິ່ງກັນແລະກັນ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ. ໂອກາດນີ້, ທ່ານຮອງນາຍົກລັດຖະມົນຕີ ສະເຫຼີມໄຊ ກົມມະສິດ ກໍໄດ້ສະແດງຄວາມຂອບໃຈໂດຍຜ່ານທາງເອກອັກຄະລັດຖະທູດໄປຍັງລັດຖະບານ ແລະ ປະຊາຊົນອິນເດຍ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອລາວຕະຫຼອດໄລຍະທີ່ຜ່ານມາ ໃນຮູບແບບການໃຫ້ທຶນຝຶກອົບຮົມດ້ານວິຊາການ ຜ່ານໂຄງການຮ່ວມມືສອງຝ່າຍ, ການຮ່ວມມືຜ່ານອົງການ ສປຊ. ພ້ອມນີ້ກໍໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການສະໝັກເຂົ້າເປັນສະມາຊິກສະພາເສດຖະກິດສັງຄົມສະຫະປະຊາຊາດ ສຳລັບສົກປີ 2023 ຫາ 2025. ທ່ານເອກອັກຄະລັດຖະທູດອິນເດຍກໍໄດ້ສະແດງຄວາມຂອບໃຈຕໍ່ລັດຖະບານລາວ, ໂດຍສະເພາະກໍແມ່ນກະຊວງການຕ່າງປະເທດທີ່ໄດ້ເອົາໃຈໃສ່ໃນການໃຫ້ຄວາມຮ່ວມມືຊ່ວຍເຫຼືອໃນການປະຕິບັດໜ້າທີ່ການທູດຂອງຕົນ ຕະຫຼອດໄລຍະເວລາເກືອບ 4 ປີຜ່ານມາ ແລະ ສະແດງຄວາມຢືນຢັນວ່າຈະສືບຕໍ່ປະກອບສ່ວນເສີມຂະຫຍາຍການພົວພັນຮ່ວມມືລະຫວ່າງອິນເດຍ ແລະ ລາວຕະຫຼອດໄປ.